ຄວາມຮູ້ສຶກຕອນອາບນ້ຳຕອນເຊົ້ານີ້ແບບ ໂອເຄ ສະບາຍດີທຸກຄົນ. ມື້ນີ້ເນາະ ກໍມາພົບກັນກັບ Channel ເທື່ອໜຶ່ງ. ມື້ນີ້ເຮົາຈະໄປງານ ໄປເປັນອາສາສະໝັກ ເປັນງານກ່ຽວກັບກິດຈະກຳມາແຫຼະ ຂອງອັນ MIA ເຊິ່ງມັນເປັນອົງ ຫຍັງເກາະ ເປັນອົງກອນທີ່ແບບວ່າ host family ຂອງເຮົາຫັ້ນນະ ເຊິ່ງເຮົາກໍເປັນ volunteer ເຊິ່ງກໍຈະເປັນການເຮັດກິດຈະກຳ ມື້ນີ້ຈະເປັນບຸນອັນ International Festival ເຊິ່ງທາງອົງການ MIA ເພິ່ນກໍຈະຈັດກິດຈະກຳ ເຊິ່ງໃຫ້ນັກຮຽນທີ່ເປັນນັກຮຽນຕ່າງຊາດເນາະ ທີ່ມາຮຽນຢູ່ຍີ່ປຸ່ນ ເຂົ້າໄປຮ່ວມເຮັດກິດຈະກຳກັບເພິ່ນ. ໂດຍກິດຈະກຳນີ້ກໍຈະຈັດຂຶ້ນປະມານວ່າແລກປ່ຽນວັດທະນະທຳ ເຮົາກໍໄປສະແດງ ຫຼືວ່າໂຊວັດທະນະທຳຂອງຕົວເອງເນາະ. ເຊິ່ງຄົນທີ່ມາເບິ່ງກໍຊິມີທັງ ກະຫຼັກໆກໍຄືເຮັດກິດຈະກຳກັບເດັກນ້ອຍ ແລ້ວກະເດັກນ້ອຍປະມານ 3 ປີຫາ 8 ປີເນາະ. ເຊິ່ງກໍຈະເປັນກິດຈະກຳ ແລະ ຫຼັງຈາກນັ້ນກໍເປັນ presentation ກ່ຽວກັບວັດທະນະທຳຂອງເຮົາໃຫ້ກັບຄົນຍີ່ປຸ່ນເບິ່ງ ອາດຈະເປັນພໍ່ແມ່ ຫຼືວ່ານັ້ນແຫຼະ. ເຊິ່ງອັນນີ້ກະເຮົາກຳລັງຈະໄປເນາະ ເຊິ່ງກະຕື່ນເຕັ້ນແຫຼະ ເພາະຕ້ອງໄປເວົ້າກັບວັດທະນະທຳຂອງຕົວເອງ. ບໍ່ຮູ້ວ່າຈະເປັນຈັ່ງໃດນັ້ນກະ ຖ້າຕິດຕາມໄປນຳກັນເນາະ. ຫວັງວ່າມື້ນີ້ກະຄົງຈະ enjoy ໄປນຳກັນ ເຈີກັນທີ່ງານ ໄປເລີຍ. ລືມບອກໄປ ຕອນນີ້ເຫັນແດດອອກຈັ່ງຊີ້ຮະ ໜາວປະມານ 8 ອົງສາ. ຄືຄວາມຮູ້ສຶກຕອນອາບນ້ຳຕອນເຊົ້ານີ້ແບບ ຖ້າບໍ່ເປີດນ້ຳອຸ່ນກໍຄືບໍ່ລອດນະ. ຕອນນີ້ມືໜຶ່ງນີ້ແຂງໝົດລະ ເພາະວ່າຕ້ອງຖ່າຍວິດີໂອ ກໍເລີຍໃສ່ຖົງມືໄດ້ຂ້າງດຽວ. ໄປ ເວົ້າຫຼາຍແລ້ວ. ຕອນນີ້ເຮົາກັບມາຮອດບ່ອນນັ້ນແລ້ວ ກຳລັງຈະ ກໍມາຮອດກ່ອນເວລາປະມານ 30 ນາທີ. ຕື່ນເຕັ້ນ. Hello everyone. Sit down. Stand up, sit down. Stand up. Sit down. Yellow shoes. Blue shoes. Okay? Very good. Next slide. Thank you. What's that? Red. Stand up. Go. Go, go. Red, red. Come back, come back, come back, come back. Come on, get inside the square. Closer, closer, closer. ຕອນນີ້ເຮົາກໍຢູ່ sorry ອັນນີ້ເຮົາຢູ່ reception center ເນາະ ກະ ກຳລັງຖ້າຄົນມາລົງທະບຽນຢູ່ ກະເປັນຈັ່ງໃດ Hi, there's my friends. Say hi. Hello. It's a video. Oh, it's video. Okay, okay, okay. Hi, Mutia. Hi. I wish you good evening this month and eat Japanese rice. Have you seen? Do you see? No, never. Yes, I've never. In the middle part of country, it's named Vientiane. Vientiane in my pronunciation, but in English we pronounce Vientiane capital. So, move to the next part. I'm gonna talking about the language. Language in Laos, we use our official language in Laos. We talk Lao together. Yeah, people talk Lao. No, just people milieu. And in Lao, we call it ແກງໜໍ່ໄມ້. ແກງໜໍ່ໄມ້ with the bamboo soup is like, it's very delicious when you eat with sticky rice. The next one is していただけると、それに近いようなものでもあります。で、バンブースープはそのままタケノコのスープ、それからグリルチキンは炭火で焼いてる、結構街の中で屋台のようなところで炭火で焼いています。こちら、先ほど紹介していただいたんですけども、糸の方を自分からも少し話したいと思います。 Hi. Hello, everybody. Good. Hi. ຕອນນີ້ກະແລ້ວເບິດແລ້ວເນາະ ກຳລັງ ບໍ່ຮູ້ວ່າຕັດຄລິບນີ້ຈະຕັດອອກໄປໄດ້ ເພາະວ່າເຮັດວຽກ ແລ້ວກະເຮັດວຽກເນາະ ເຮັດວຽກແບບວຸ່ນໄປໝົດເລີຍ ແຕ່ວ່າກະມີຄວາມສຸກແບບຈັ່ງໃດ ກະເປັນວລັອກທີ່ດີຫັ້ນນະ ທີ່ວ່າ ກະບໍ່ຮູ້ວ່າຈະຕັດອອກມາແບບໃດ ແຕ່ວ່າຈະພະຍາຍາມເຮັດໃຫ້ມັນເປັນເລື່ອງເປັນລາວທີ່ສຸດ ໃຫ້ທຸກຄົນສາມາດເອັນຈອຍກັບມັນໄດ້ເນາະ. ຫວັງວ່າທຸກຄົນຈະຕິດຕາມກັນຕໍ່ໄປ. ນີ້ກະເປັນ ວ່າຈັ່ງໃດ ປະສົບການຄັ້ງໜຶ່ງທີ່ດີຄັ້ງໜຶ່ງ ທີ່ແບບໄດ້ມາເຮັດອີ່ຫຍັງໃໝ່ໆ. ກະບໍ່ມີຫຍັງຫຼາຍ ຄລິບເປັນຄລິບວິດີໂອເບີໆເນາະ ກະຄືເບີໆ ມົວໆ ງົງໆກັນໄປ ແຕ່ຫວັງວ່າທຸກຄົນຈະມັກກັນເນາະ. ສຳລັບຄົນທີ່ເບິ່ງມາຮອດຕອນຈົບ ສຸດທ້າຍນີ້ກະຂໍຂອບໃຈສຳລັບການຕິດຕາມເຂົ້າມາຮັບຊົມເນາະ. ສາມາດກົດໄລ ກົດ subscribe ກະໄດ້ ຖ້າເປັນກຳລັງໃຈໃຫ້ກັບເຮົາເນາະ ນ້ອຍຕ່າງແດນວ່າຊັ້ນເດ. ຫຍັງກະບາຍບາຍ ເຈີກັນໃໝ່ວິດີໂອໜ້າ.